ກາບທັກທາຍສະບາຍດີພີ່ນ້ອງ ສະບາຍດີ ແລະ ສະຫວັດດີທຸກຄົນ ບໍ່ວ່າຊິຢູ່ໃກ້ຢູ່ໄກ ຢູ່ຝັ່ງໄທຝັ່ງລາວ ແລະ ຕ່າງປະເທດ. ສະບາຍດີພໍ່ໆແມ່ໆເບິດທຸກຄົນເດີພີ່ນ້ອງເນາະ. ເປັນໄຂ້ທຸກຄົນເລີຍ ຫຼັງຈາກທີ່ກັບມາຈາກເຮືອນຄຳຫຼ້າເນາະ ກະບໍ່ໄດ້ມາຫາປ້າແອສອງສາມມື້ແຫຼະພີ່ນ້ອງ ກະເລີຍວ່າກັດແຂ້ວ ກັດແຂ້ວມາຢ້ຽມຢາມປ້າແອ ເພາະວ່າເອື້ອຍກຶມວ່າປ້າແອລາວໄດ້ຕີນເສົາເຮືອນແລ້ວວ່າຊັ້ນ ອັນນີ້ພີ່ນ້ອງ ກະເລີຍວ່າມາອັບເດດເບິ່ງ ເພື່ອຢາກໃຫ້ FC ຜູ້ຫຼັກຜູ້ໃຫຍ່ຂອງຕຸສິດໄດ້ເຫັນນຳ ເພື່ອວ່າຈັ່ງດີໃຈນະພີ່ນ້ອງເອີຍເນາະ. ມື້ນີ້ຖ້າຫາກວ່າຕຸສິດເວົ້າແບບເກີະໆກະໆ ຫຼືວ່າເວົ້າບໍ່ລ່ຽນບໍ່ໄຫຼ ຕ້ອງຂໍອະໄພນຳເດີພີ່ນ້ອງ ເພາະວ່າເນື່ອງຈາກອາການນີ້ແຫຼະ ອາການມັນບໍ່ຄ່ອຍອັນນັ້ນປານໃດ ມັນເມື່ອຍ ແຕ່ວ່າມາໃຫ້ທຸກຄົນໄດ້ເຫັນ ໄດ້ສະແດງຄວາມຍິນດີນຳປ້າແອນະພີ່ນ້ອງ. ໜຶ່ງ ດຽວນັບເບິ່ງຕີນເສົາກ່ອນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າ ພີ່ນ້ອງເອີຍເນາະ ເກົ້າເສົາ ຕົວນັ້ນກໍເກົ້າ. ໄປທຸກຄົນ ດຽວເຂົ້າໄປດີກວ່າ ດຽວ ເພາະວ່າແດດໂພດ ຫຼານກໍຊິແດດນຳ. ພໍ່ນຸ້ຍ ສະບາຍດີປ້າແອ. ສະບາຍດີ. ສະບາຍດີທຸກຄົນ. ມັນແດດໄດ້ ມາ ມາ ບ່າວຕັ້ງໃຫ້ ໂຕໄປນັ່ງຢູ່ຮົ່ມໂລດ. ດຽວໃຫ້ພໍ່ນຸ້ຍໄປນັ່ງຢູ່ຮົ່ມ. ເຈົ້າມາຕອນແລງບໍ່ ມື້ວານນີ້ໄປ? ເອີ ໃກ້ຢາກເພນ. ແມ່ນຫຍັງ ເສົານະ? ເສົາເພິ່ນນີ້ນະ ເສົາ ບໍ່ໄດ້ອັນນັ້ນ ເພາະວ່າປວກຂຶ້ນປວກຫຍັງ ເຮົາກໍຊິຮູ້ແລ້ວ ຄັນມັນ ແມ່ນ ເຮົາກໍຊິເຫັນໄວ ເຫັນມັນເປັນເສົາປູນ ປູນເດ້ ຕີນມັນນີ້ເອົາເປັນເສົາປູນເນາະ. ແມ່ນ. ນີ້ປ້າແອເດີ ຂໍອະນຸຍາດເໜັບໃຫ້. ເອົາມາແຕ່ວານນີ້ຕິ? ມາວານນີ້ ມາວານນີ້ກໍຈົນສວຍ ຈົນຢາກເພນແລ້ວລະ ຈຶ່ງໄດ້ມາເອົາເສົາມາຮອດ. ມື້ໃດແທ້ເພິ່ນຊິດຳເນີນການ? ຂ້ອຍກໍຍັງບໍ່ຮູ້ຈັກ. ຍັງບໍ່ຮູ້ບໍ່? ແມ່ນ. ອໍ ແລ້ວແຕ່ເພິ່ນເນາະ. ແລ້ວແຕ່ເພິ່ນແລ້ວ. ເພິ່ນເຖົ້າອາດຈະຊື້ໄມ້ຊື້ເຄື່ອງຊື້ຫຍັງມາຄົບເນາະ. ແມ່ນ. ຕອນນັ້ນເພິ່ນມາປ່ຽນເສົາຮົ້ວບໍ່? ແມ່ນ ມາປ່ຽນເສົາຮົ້ວ ເສົາຮົ້ວມັນຫັກເດ້. ຕົວໃດຫັກ? ຫັກເບິດສອງເດ້ ມັນຫັກບໍ່ໄດ້ຂາດ. ຕົວນີ້ບໍ່? ເອີ ຕົວນັ້ນ. ເອີ ແລ້ວຊິເຮັດອັນໂຕປະຕູມັນນະບໍ່? ແມ່ນ ຊິປ່ຽນເສົາ ເຮັດໃໝ່ເນາະ. ແມ່ນ ເສົາມັນຫັກເດ້ ເຂົາທຳແລ້ວມັນຫັກ. ມັນຕ້ອງເອົາໂຕມັນໃຫຍ່. ເອົ້າ ກັບມັນຮັບນ້ຳໜັກປະຕູບໍ່ໄດ້ແນ່ແຫຼະ. ມີຄົນມາທຳເສົາບໍ່ຊະ? ຕະກີ້ ເຂົາແຕ່ພຸ້ນແລ້ວ ທຳແຕ່ພຸ້ນແລ້ວ ເຂົາຢາກເຂົ້າແລ້ວ ເຂົາໄວເຂົ້າແລ້ວທຳເຂົ້າ. ທຳລາຍ ມາໂຍກຮອດນ້ຳພຸ້ນ ມັນຢາກຖອກນ້ຳຂ້ອຍຖິ້ມ ອີນາງຮ້າຍ. ຕະກີ້ເຫັນບໍ່? ແຕ່ມັນມາແຕ່ມື້ນະ ແຕ່ເຂົາບໍ່ທັນໄດ້ຈັບມັນໄປ. ດຽວນີ້ກໍຍັງຢູ່ເມືອງຄູນພຸ້ນບໍ່? ບໍ່ ຢູ່ພຸ້ນແຫຼະ ຢູ່ເຊໂນ. ເອົາ ເພິ່ນເອົາເຂົ້າຄຸກ? ເອົາເຂົ້າຄຸກເຊໂນ. ເອົາ ເພິ່ນບໍ່ໄດ້ເອົາເຂົ້າສູນບໍ່? ບໍ່ ເພິ່ນເອົາໄປດັດສ້າງ. ເຮືອນບັດບໍ່ມີຜູ້ຊາຍເນາະ. ແມ່ນ. ໄດ້ອັນເສົາມາເພີ່ມກັບໄດ້ງົບມາເພີ່ມບໍ່? ຄືເຮົາໄດ້ຍິນເອື້ອຍກຶມວ່າແຈ້ງ ຄືວ່າແຈ້ງໃນຄລິບ ຄືວ່າມີງົບເພີ່ມເຂົ້າມາບໍ່? ມີງົບເພີ່ມເຂົ້າມາ ເພິ່ນເວົ້າໃຫ້ຟັງວານນີ້. ກໍດີແລ້ວເນາະ. ຜູ້ໜຶ່ງຫັ້ນ 17 ຜູ້ໜຶ່ງຫັ້ນ 12. ຜູ້ໜຶ່ງ 17,000 ຜູ້ໜຶ່ງ 12,000. ແມ່ນ. ເອີ ເພີ່ມເຕີມເງິນເຂົ້າມາ ທຳງົບປະມານພຽງພໍ ກະແລ້ວໄວເນາະ. ເອົາ ຊື້ສິ່ງຊື້ຂອງ ຊື້ນັ້ນຊື້ນີ້ ຊື້ຂອງມາພຽງພໍແລ້ວຈັ່ງເຮັດບັດນີ້. ແມ່ນ. ເສົາກໍມາແລ້ວ ເສົາປູນກໍມາແລ້ວ ຍັງເຫຼືອໄມ້ຫັ້ນແຫຼະບາດ. ຍັງແຕ່ໄມ້. ໄມ້ກັບຊື້ ແນວມຸງ ເຮັດເປັນເຮືອນໄມ້ເນາະ. ແມ່ນ ເຮືອນໄມ້. ໄມ້ນີ້ເພິ່ນຊິແມ່ນເອົາເຊື້ອລາບໍ່ ຫຼືວ່າ ແບບໃດ? ເຊື້ອລາແລ້ວມາແອ້ມ. ຝາມັນນະຊິເປັນໄມ້ເຊື້ອລາ. ແມ່ນ ແຕ່ວ່າ ແຕ່ໄມ້ບໍ່ ຄືຂ້ອຍວ່າປູນນະບໍ່ແມ່ນຕິ? ຮະ? ເຊື້ອລາ ເຊື້ອລາມັນເປັນໄມ້ອັດ. ໄມ້ເປັນແຜ່ນເຂົາອັດ. ແຕ່ອາດຊິມີສ່ວນປູນປະສົມແດ່ ຈັກໄດ້ ເຮົາກໍບໍ່ຈັກເນາະ. ແມ່ນ ບາງປະດິດເພິ່ນ ມັນນັ້ນນະ ເພິ່ນຢູ່ກັບຊ່າງແຫຼະ ເພິ່ນຊິ ຄຳນວນ ຊ່າງກໍຊ່າງເຖົ້ານັ້ນແຫຼະ ເຖົ້າເກົ່າມາເຮັດຮົ້ວແຫຼະ. ຕັ້ງແຕ່ຂ້າເພິ່ນເຂົ້າມາແຕ່ກີ້ ເພິ່ນຍັງບໍ່ໄດ້ເຂົ້າມາເລີຍບໍ່? ບໍ່. ເພິ່ນເຂົ້າມາແຕ່ມື້ນະພຸ້ນ ມາແຕ່ມື້ມາແທກອັນນີ້ ແລ້ວບໍ່ໄດ້ເຂົ້າມາເລີຍ. ລາວຍາກວຽກ ລາວວ່າວຽກລາວບໍ່ທັນແລ້ວ ບໍ່ໄດ້ໄທ. ໂອ້ ຢ້ານລາວເຮັດຮົ້ວເຮັດຮາວບໍ່ທັນແລ້ວບໍ? ໃຊ່ດອກ ມັນເຮັດກະມັນຊິໄວຢູ່ດອກ ມັນບໍ່ໄດ້ເປັນແບບເຮືອນສູງເດ້. ແມ່ນ ເຮືອນຕ່ຳ. ເຮືອນສູງນະເຮັດ ໂອ້ຍ ນັ້ນເຕີບ. ມັນກໍໄດ້ສາມຂັ້ນນະວ່ານີ້. ຊິປະມານນີ້ແຫຼະ. ເບິ່ງນີ້ ເບິ່ງເສົາ ເຮັດສູງຫຼາຍຂຶ້ນຍາກລົງຍາກ ຂ້ອຍເຖົ້າແລ້ວ ເພິ່ນເວົ້າ. ເປັນໄດ້ໂທລະສັບ? ໂທລະສັບເພິ່ນວ່າ ຈັກມັນເປັນອີ່ຫຍັງ ເອົາໃສ່ຊິມ ເອົາຊິມໃສ່ແລ້ວມັນບໍ່ຂຶ້ນນະ. ບໍ່ຂຶ້ນ 4G. ຢືມເຈົ້ານີ້ບໍ່ເດ? ບໍ່ແລ້ວ ຢູ່ນຳເພິ່ນພຸ້ນແລ້ວ. ອ້າວ ເຮົາຄິດວ່າຢູ່ນຳເຈົ້າລະ. ບໍ່ ເພິ່ນບໍ່ໄດ້ເອົາມາໃຫ້. ເພິ່ນຍັງບໍ່ໄດ້ເອົາມາໃຫ້. ເພິ່ນວ່າມັນບໍ່ຂຶ້ນ 4G ຂຶ້ນແຕ່ 3G ເພິ່ນວ່າຊິໄປໃຫ້ເຂົາເບິ່ງໃຫ້. ໂທຫາເຮົາຢູ່ເຊົ້ານີ້ ເຮົາຄິດວ່າອັນຢູ່ນຳເຈົ້າ ດຽວເຂົ້າໄປແລ້ວເຮົາຊິເບິ່ງໃຫ້ ເຮົາວ່າ. ບໍ່. ຄິດວ່າໂທລະສັບຢູ່ນີ້ນະ. ບໍ່ໄດ້ຢູ່. ເພິ່ນໃສ່ແລ້ວ ແຕ່ມັນບໍ່ຂຶ້ນສັນຍານເນັດ ຖືວ່າຊີ້ແຫຼະ. ແມ່ນ ເພິ່ນເວົ້ານະ ເຂົາບັດມາຖ່າຍປ້າແອນະ ເບິ່ງໃຫ້ແດ່ເດີ ເພິ່ນຄິດວ່ານັ້ນ ຄືວ່າແຫຼະ ລາວບໍ່ໄດ້ເຂົ້າມາມື້ນີ້ເນາະ. ບໍ່ໄດ້ເຂົ້າມາ. ຄິດວ່າລາວຊິເອົາໂທລະສັບມາປະໄວ້ແຫຼະ. ເຮົາບອກຢູ່ວ່າປະໄວ້ນຳປ້າແອແລ້ວ ເຂົ້າໄປຖ່າຍແລ້ວ ກັບມາຕອນແລງແຫຼະ ຊິແວະເບິ່ງ ຄິດວ່ານະ. ບາງເທື່ອ ເພິ່ນບໍ່ໄດ້ເອົາມານຳ ວານນີ້ກະ. ຮະ? ເພິ່ນບໍ່ໄດ້ເອົາມາ. ໂທລະສັບເພິ່ນບໍ່ທັນໄດ້ເອົາມາໃຫ້ຂ້ອຍ ຍັງຢູ່ນຳເພິ່ນ. ມັນຕ້ອງໄດ້ຕັ້ງຂອກຕັ້ງຄ່າໃໝ່ໃນລາງເທື່ອເນາະ ມັນ ນັ້ນມັນ ໂທລະສັບເຮົາໃນ ຊິວ່າແນວໃດ ເຮົາ ແມ່ນ ໆ ເຮົາໄດ້ຍ້າຍປະເທດແຫຼະ ການເຊື່ອມອິນເຕີເນັດນີ້ ບາງເຄື່ອງມັນແບບ ມັນເປັນລຸ້ນເກົ່ານະ ມັນຊິບໍ່ອັບເດດໃຫ້ເຮົາເລີຍເດ້. ແມ່ນ. ແມ່ນ. ບັດເຮົາມາຝັ່ງເຮົາແລ້ວ ມັນເປີດອິນເຕີເນັດບໍ່ຂຶ້ນ ຂຶ້ນແຕ່ຊິມ. ຕ້ອງໄດ້ອັນນັ້ນໃໝ່ເນາະ. ແມ່ນ ຕ້ອງໄດ້ຕັ້ງຄ່າມາຫຍັງໃໝ່. ຕັ້ງຄ່າຢູ່ໃນໂຕມັນຫັ້ນແຫຼະເນາະ. ໃນໂທລະສັບມັນ ໃນເຄື່ອງ ໃນໜ່ວຍໂທລະສັບ. ແມ່ນ. ເພິ່ນວ່າຊິໃຫ້ຊ່າງເບິ່ງໃຫ້ ເພິ່ນວ່າ. ໂດຍ. ກໍດີແລ້ວ ຄຳນັ້ນກໍເພິ່ນໃຫ້ເພິ່ນຊ່າງນຳເຊໂນຫັ້ນເຮັດໃຫ້. ຈັກມື້ໄດ້ ຊຸມຂ້ອຍບໍ່ໄດ້ເຂົ້າມານີ້? ຫຼາຍມື້ເຕີບແລ້ວ. ຮະ? ຮອດລະສີ່ມື້ຫ້າມື້ບໍ່? ຮອດບໍ່? ຮອດບໍ່ໄປ? ຈັກວ່າແມ່ນຄວາມລາວຢູ່ບໍ່ຈັກ. ຮະ? ເຂົ້າມາແຕ່ມື້ເອົາເຄື່ອງກິນມາໃຫ້ຂ້ອຍ. ສີ່ມື້ເນາະ. ສີ່ມື້ແລ້ວ. ແມ່ນແລ້ວ ຮອດແລ້ວສີ່ມື້. ສີ່ມື້ ມື້ວັນທີ 4 ເດ້ ເຮົາເຂົ້າມາ. ເຮົາເຂົ້າມານີ້ ລາວຈື່ໄດ້ເນາະ. ເຮົາພັດໄປໜ້າຕື່ນແຈ້ງມາແລ້ວໄປ ແຈ້ງມາແລ້ວໄປ ມັນໂລດ. ມື້ວັນທີ 24 ມື້ມາ ມື້ເອົາຫົວອາຫານແມວມາເນາະ. ແມ່ນ. ມື້ນັ້ນແຫຼະ ເຮົາກໍບໍ່ໄດ້ເຂົ້າມາຫາລາວ. ມັນຢາກຫຼົງໆລືມໆເນາະ. ໂດຍ. ກິນດີຢູ່ບໍ່ແມວກະ? ກິນຢູ່ລະ. ດີແຕ່ບໍ່ຮຸບໃຫ້. ແນວມັນແຫຼະເນາະ. ແນວມັນ ເຂົາເຈົ້າເຮັດມາໃສ່ເດ້. ເຂົາເຈົ້າເຮັດມາເກືອມັນໂດຍສະເພາະ. ມັນກໍຊິເຮັດໃຫ້ມັນຫອມມັນຫຍັງ. ມັນບໍ່ກິນຮອດເຂົ້າ. ໃຫຍ່ແລ້ວບໍ່ ອັນໂຕນ້ອຍໆແຕ່ກີ້? ໃຫຍ່ແລ້ວ. ມັນກໍກິນນຳນົມແມ່ມັນຫັ້ນແຫຼະ ມັນບໍ່ໄດ້ກິນດອກອັນນັ້ນ. ມັນຍັງບໍ່ໄດ້ກິນດອກອັນໂຕ ມັນຍັງກິນບໍ່ເປັນ. ເຮົາຫົວອາຫານນີ້ເນາະ. ແມ່ນ ກິນແຕ່ນົມແມ່ມັນກໍໄດ້ກິນແລ້ວນົມແມ່ມັນ. ມັນກໍໃຫຍ່ຂຶ້ນແລ້ວໄດ໋ດຽວນີ້. ແຂ້ວກໍປົ່ງລະ. ບໍ່? ແຂ້ວມັນກໍເລີ່ມມີ. ຊື້ອອກຕູ້ເຢັນຍັງໃຊ້ປົກກະຕິ. ແມ່ນ. ເປັນໄຟເປັນຫຍັງກໍຍັງບໍ່ມີຕົວຂັດຂ້ອງຫຍັງດອກເນາະ ແມ່ເນາະ. ແມ່ນ ຍັງໃຊ້ສະດວກຢູ່. ຍັງໃຊ້ສະດວກຢູ່. ແລ້ວຂ້ອຍໃຊ້ແຕ່ດອກດຽວ ຂ້ອຍຕາຍແຕ່ດອກດຽວ. ອໍ ຕາຍແຕ່ດອກໂຕຢູ່ນອກນີ້ຊື່ເນາະ. ແມ່ນ ຄັນຢາກເຂົ້າຫ້ອງນ້ຳກໍເປີດໄຟແລ້ວເຂົ້າ ເຂົ້າມາແລ້ວກໍມອດໄວ້. ເຂົາບໍ່ໄດ້ໃຊ້ໄວ້ຮຸ່ງເບິດໄດ໋ ໄດ້ດອກດຽວພໍ. ໄດ້ດອກດຽວນີ້ກໍເຫຼືອແລ້ວ. ຍັງບໍ່ໄດ້ຮອດເດືອນບໍ່ ຄ່າເຈົ້າອັນເອົາໄຟເຂົ້າ? ຍັງລະຫວາ. ຍັງຢູ່ດອກເນາະ. ຈັກວັນທີເທົ່າໃດເຂົາມາເຂົ້າໄຟ ລືມເບິ່ງ. ກໍຊິອັນນັ້ນດອກພີ່ນ້ອງ ລາວບໍ່ໄດ້ມີຫຍັງຫຼາຍ ພັດລົມ ພັດລົມເລີຍ ຈະໄປ ຈະເປີດແບບ ເປີດນັ້ນຢູ່ບໍ່? ເປີດເດິກແລ້ວຂ້ອຍກໍມອດ ຂ້ອຍໜາວແລ້ວກໍມອດ ບໍ່ໄດ້ເປີດເບິດຄືນ. ເຮົາໄດ້ໃຊ້ໄດ້ຫຍັງແລ້ວ ດຶງແລ້ວບາດຕໍ່ໄປ. ແມ່ນ. ຄືໄດ້ເຮົາບໍ່ໄດ້ ໜໍ່ໄມ້ນີ້ໃຜໄປຫາ ເຈົ້າບໍ່ໄປ? ຂ້ອຍແຫຼະໄປເອົາ. ຕາມເຄືອຫ້ວຍບໍ່? ໄປເອົາຢູ່ນາປ້າພຸ້ນ. ທາງເຈ້ຫຼໍ່ນີ້ຢາຂຸດແລ້ວ? ບໍ່ໄດ້ຢາ ຍັງຊິໄປຢູ່. ຍັງຊິໄປຢູ່. ຍັງຊິໄປຢູ່ນະເຈ້ຫຼໍ່. ບັດຄິດຢາກເນາະ ລາງເທື່ອກໍເນາະ. ແມ່ນ. ພໍໄດ້ອອກກຳລັງກາຍເນາະ. ແມ່ນ. ເຮົາກໍໄປຊ່ວງມັນບໍ່ແດດ. ໄປຊ່ວງເຊົ້າ ສວຍເຮົາກໍມາ. ໄປຊ່ວງເຊົ້າ ຊ່ວງຫຍັງມັນບໍ່ແດດປານໃດ. ຂຸດ 9 ໂມງ 10 ໂມງກໍມາແລ້ວ. ບໍ່ເຮັດຫຍັງກໍດີ ກໍຫົວຢູ່ຊື່ມັນກໍຢາກ ຢູ່ຊື່ໆກໍຢູ່ບໍ່ໄດ້ເດ້. ມັນມັດເດ້ເນາະ. ມັນມັດ. ໄປຫາຢູ່ຫາກິນ ຫາໜໍ່ໄມ້ໜໍ່ມັນ ມັນກິໂລກິໂລ ລາງເທື່ອແກງໜໍ່ໄມ້ ແກງຫຍັງກໍລາງເທື່ອຢາກໃສ່ເດ້ຊະເນາະ. ແກງອັນໜໍ່ໄມ້ໃສ່ກິໂລ ໃນຊິກິໂລບໍ່? ແມ່ນ. ແກງໜໍ່ໄມ້ໃສ່ກິໂລມັນກໍແຊບໂລດແຫຼະ. ໃຜກວບໍ່ອັນນັ້ນນະ. ແມ່ປຸ້ຍເພິ່ນກັບອັນນັ້ນແດ່ແລ້ວເນາະ ປານນີ້. ກັບແຕ່ມື້ນັ້ນແຫຼະເນາະ. ຮອດເຮືອນແຕ່ມື້ນັ້ນ ແຕ່ມື້ຊຸມເຈົ້າມາ. ມື້ວັນທີ 4 ເດ້. ເພິ່ນຮອດເຮືອນແຕ່ມື້ນັ້ນ. ມີພີ່ອ້ອຍເດ້ຊິມາ ຈອງປີ້ຍົນໄວ້ແລ້ວ ສາວເກິມເວົ້າ. ຊ່ວງປະມານເດືອນ 11 ເດືອນນີ້ນີ້ ທັນວາ ແມ່ນຫຍັງ ເພິ່ນຊິມີຄົນມາຫຼາຍເດ້ເນາະ ຕາມທີ່ໃນຄອມມົງຄອມເມັນເນາະ. ເຈົ້າ ມັນເປັນແບບໃດວະ ເປັນແບບຍາມໜາວຍາມຫຍັງແລ້ວເພິ່ນຢາກມາທ່ຽວ ຄືແນວໃດເນາະ? ບາງຄົນ ພັກ ເພິ່ນຢຸດບໍ່? ຊ່ວງພັກທ້າຍປີເດ້ ບາງທີເພິ່ນຊິພັກກໍໃຫ້ກ່ອນບໍ່? ຫຼືວ່າຈັ່ງໃດ? ບາງທີກໍ ເພິ່ນພັກງານຢູ່ພຸ້ນເນາະ ເພິ່ນຢາກມາທ່ຽວ. ສ່ວນຫຼາຍນີ້ເດືອນ 12 ແຫຼະ ຄົນພັກວຽກເດ້. ແຕ່ລະບໍລິສັດເພິ່ນກໍພັກໃຫ້ ພັກໃຫ້ໄປທ່ອງທ່ຽວເດ້ເພິ່ນ. ເອົາວຽງໄປເຂົ້າຫ້ອງນ້ຳ ມາ ວ່າຊິເວົ້າຕໍ່ບາດນີ້. ຖືວ່າເຮົາກໍຍັງບໍ່ຮູ້ວ່າເພິ່ນຊິຕັ້ງໃຫ້ມື້ໃດເນາະ ໄປເນາະ. ແມ່ນ. ເພາະວ່າຕ້ອງຖ້າໃຫ້ຊ່າງມາ ຕ້ອງຖ້າໃຫ້ຊ່າງມາເຮັດເອງ ເຄິ່ງ ຂຸດຂຸມມາຫຍັງຫັ້ນແຫຼະ ຂຸດຂຸມ ຕຽມ ແລ້ວເຮົາຈັ່ງຮູ້ເນາະ. ແມ່ນ. ເພິ່ນຊິມາເບິດສີ່ຄົນ ພວກເຮັດຮູ້ອັນ ແຕ່ວ່າ ມາເບິດທີມເພິ່ນຫັ້ນແຫຼະ. ໂດຍ ໂດຍ ກະມີແຕ່ວ່າເປັນຂ່າວດີທຸກຄົນເລີຍເນາະ ທີ່ວ່າປ້າແອກະ ແມ່ນ ເຮືອນປ້າແອນີ້ກະກຳລັງແຫຼະ ຖືວ່າຖ້າວ່າບໍ່ມີຫຍັງຜິດພາດນະ ຄືຊິບໍ່ມີຫຍັງຜິດພາດດອກພີ່ນ້ອງ. ມີແຕ່ເປັນກຳລັງໃຈຊ່ອຍປ້າແອ ໃຫ້ປ້າແອອັນ ຖືວ່າໃຫ້ປ້າແອໄດ້ເຮືອນໄວໆ ເຮືອນແໜ້ນໜາ ຝົນຕົກ ເຮົາກໍສູ້ໄປນີ້ແຫຼະ. ຝົນຕົກກໍບໍ່ຕ້ອງຢ້ານເນາະ ກະອີ່ຫຍັງທຸກຢ່າງກະຝາກໄວ້ນຳຜູ້ຫຼັກຜູ້ໃຫຍ່ ແລ້ວກະຝາກໄວ້ນຳສາວກຶມຫັ້ນແຫຼະພີ່ນ້ອງເອີຍເນາະ. ສ່ວນຫຼາຍກະສາວກຶມຮັບຜິດຊອບ ອັນນະ ປ້າແອ ບັດສ່ວນຕຸສິດກະຫຼັກໆກະກຳລັງບຸກຢູ່ທາງບ່າວຄຳຫຼ້າພຸ້ນແຫຼະກັບບ່າວວຽງ ແຕ່ກະໄປໆມາໆຫັ້ນແຫຼະ. ກັບອີກຢ່າງຊ່ວງນີ້ວຽກຢູ່ເຮືອນປ້າແອມັນກະຍັງບໍ່ໄດ້ເຮັດເດ້ພີ່ນ້ອງ ຍັງບໍ່ມີວຽກ. ມາແລ້ວກະຊິມາເບິ່ງຕື່ມນຳ ແຕ່ເຊື່ອວ່າຊ່າງທີ່ວ່າອັນມາເຮັດໃຫ້ຄືຊິໂອເຄຢູ່ດອກ ຜູ້ເພິ່ນມາອັນເຮັດອັນນີ້ລະວ່າ ຫຼັງຄາ ແມ່ນ ກອກມາຫຍັງນີ້ລະວ່າ ມາເຮັດຮົ້ວນີ້. ໂດຍ ໂດຍ ມາເຮັດຮົ້ວນີ້. ເພິ່ນລະອຽດຢູ່ດອກ. ເພິ່ນເຮັດຄັກຢູ່ດອກເນາະ. ແມ່ນ. ເພິ່ນເອົາພວກເກົ່າ ພວກມາເຮັດວຽກຮົ້ວ ເຮັດວຽກອັນນີ້ແຫຼະ ມາເຮັດ. ລາງເທື່ອກະຊ່າງແບບວ່າເພິ່ນເຄີຍດຶງເຄີຍຫຍັງແຫຼະ ກັບເພິ່ນກະເຄີຍອາໄສກັນແຫຼະກະ ແມ່ນ ມັນກະງ່າຍການຖ່າຍຂອງຖ່າຍຄລິບເນາະ. ໂດຍ. ແບບດຽວກັບທີມງານເຮົາຫັ້ນແຫຼະ ລາງເທື່ອກະຊ່າງແກ້ວນະ ເຄີຍໃຊ້ເຄີຍຫຍັງກັນ ເຄີຍອາໄສກັນ ແລ້ວກະມັນກະງ່າຍໃນການນັ້ນ ຖ່າຍຄລິບ ເວົ້າງ່າຍໆຊະ ພີ່ນ້ອງ. ແຕ່ບາງຊ່າງເພິ່ນກໍບໍ່ຢາກເຂົ້າກ້ອງກໍມີ. ແມ່ນ. ຜູ້ຫຼັກຜູ້ໃຫຍ່ເພິ່ນກໍບໍ່ໄດ້ເຫັນບາດນີ້ ເວລາເຮັດ ບໍ່ເຫັນແລ້ວ ເພິ່ນເຮັດແບບໃດແບບໃດ. ຄັນເຂົ້າກ້ອງຈຶ່ງເຫັນ ບໍ່ເຂົ້າກ້ອງກໍບໍ່ ເຫັນ. ໂອເຄ ດຽວຕຸສິດຊິປະມານນີ້ກ່ອນ ຄລິບປ້າແອ. ໂດຍໆ ພີ່ນ້ອງເອີຍເນາະ ເພາະວ່າມີຄົນໂທມາເດີປ້າແອເດີ. ສະບາຍດີປ້າແອ. ໂດຍ ໂດຍ.